ຫ້າເຄັດລັບທີ່ສອນໃຫ້ລູກຮຽນດີຮຽນເກັ່ງ ທີ່ພໍ່ແມ່ 99% ບໍ່ຮູ້. ສະບາຍດີທ່ານຜູ້ຊົມທີ່ເຄົາລົບຮັກ ແລະ ນັບຖືເປັນຢ່າງສູງ. ມື້ນີ້ຄູເຊັງຂໍແບ່ງປັນຫ້າເຄັດລັບໃນການສອນລູກໃຫ້ຮຽນດີຮຽນເກັ່ງ. ເຄັດລັບທີໜຶ່ງ ຝຶກໃຫ້ລູກໃຊ້ປະສາດສຳຜັດຫ້າຢ່າງໃນເວລາດຽວກັນ. ເວລາທີ່ລູກຈະຮຽນບົດຮຽນໃດໜຶ່ງ, ຕົວຢ່າງ ວິຊາວັນນະຄະດີ, ພາສາລາວ, ປະຫວັດສາດ, ພູມສາດ, ໄວຍາກອນ ຫຼື ຫັດອ່ານກໍດີ. ທຳອິດພໍ່ແມ່ຕ້ອງອັດສຽງຂອງພໍ່ແມ່ ຫຼືວ່າອັດສຽງຄົນທີ່ເວົ້າມ່ວນເປັນບົດຮຽນໃຫ້ລູກຟັງສາກ່ອນ. ເວລາທີ່ໃຫ້ລູກຟັງ ຕ້ອງເລັ່ງຄວາມໄວຄູນສອງ. ຕົວຢ່າງ ຖ້າບົດຮຽນຂອງລູກມີໄລຍະເວລາ 30 ນາທີ, ຖ້າເລັ່ງຄວາມໄວຄູນສອງ ສະແດງວ່າລູກຟັງຫຍໍ້ເວລາໄດ້ 15 ນາທີ, ຟັງເຄິ່ງໜຶ່ງ. ການໃຫ້ລູກຟັງໄວຈະເຮັດໃຫ້ລູກໄດ້ຮັບຂໍ້ມູນໄວ ແລະ ພັດທະນາສະໝອງໃຫ້ລູກວ່ອງໄວ, ເຮັດໃຫ້ລູກສະຫຼາດຂຶ້ນອີກ. ບໍ່ພຽງແຕ່ເທົ່ານັ້ນ, ການຮຽນຮູ້ຂອງລູກນັ້ນ ຕ້ອງໃຫ້ລູກໃຊ້ປະສາດສຳຜັດຫ້າຢ່າງໃນເວລາດຽວກັນ ກໍຄື ໜຶ່ງ ຫູຕ້ອງຟັງ, ໃຫ້ລູກຟັງສຽງທີ່ພໍ່ແມ່ອັດ ໂດຍການເລັ່ງຄວາມໄວຄູນສອງ. ສອງ ຕາຕ້ອງເບິ່ງ, ຕາຕ້ອງເບິ່ງປຶ້ມແບບຝຶກຫັດ ຫຼື ປຶ້ມແບບຮຽນທີ່ລູກຮຽນ. ສາມ ປາກຕ້ອງເວົ້າ, ໝາຍຄວາມວ່າຕ້ອງໃຫ້ລູກເວົ້າຕາມບົດຮຽນທີ່ລູກຟັງ ຫຼືວ່າບົດຮຽນທີ່ລູກເບິ່ງ. ສີ່ ມືຕ້ອງຊີ້, ມືຕ້ອງຊີ້ໄປທີ່ບົດຮຽນຈາກການຟັງສຽງ ແລະ ຫ້າ ຫົວຕ້ອງຈິນຕະນາການ. ໃນຫົວຂອງລູກຕ້ອງມະໂນພາບຈິນຕະນາການເຖິງບົດຮຽນເຫຼົ່ານັ້ນ. ຖ້າລູກໃຊ້ປະສາດສຳຜັດຫ້າຢ່າງໄດ້ໃນເວລາດຽວກັນ, ລູກຈະຮຽນດີຮຽນເກັ່ງຂຶ້ນ. ສອງ ຝຶກໃຫ້ລູກເຂົ້ານອນໄວກ່ອນ 9 ໂມງ. ດັ່ງທີ່ພໍ່ແມ່ທຸກໆຄົນຮູ້ກັນດີ, ການໃຫ້ລູກເຂົ້ານອນໄວນັ້ນ ຈະເຮັດໃຫ້ລູກສະໝອງດີ, ສະໝອງໄວ, ມີຄວາມຈື່ຈຳເປັນເລີດ. ຍ້ອນວ່າຮໍໂມນແຫ່ງການຟື້ນຟູຄວາມຈຳຂອງລູກນັ້ນ ຈະຫຼັ່ງອອກມາຕອນລູກນອນຫຼັບດີ ເວລາ 10 ໂມງຫາ 2 ໂມງຕອນກາງຄືນ. ຖ້າຫາກວ່າລູກນອນເດິກ, ສະໝອງຂອງລູກກໍຈະເຮັດວຽກຊ້າ. ເພາະສະນັ້ນ ພໍ່ແມ່ຄວນສ້າງວັດທະນະທຳ ຫຼັງຈາກທີ່ພໍ່ແມ່ເລີກວຽກແລ້ວ, ພໍ່ແມ່ບໍ່ຄວນເບິ່ງມືຖື, ໃຫ້ເວລາກັບລູກ, ກິນເຂົ້າແລງກັບລູກເພື່ອສ້າງຄວາມຮັກຄວາມສາມັກຄີ. ຫຼັງຈາກນັ້ນ 7 ໂມງຫາ 8 ໂມງກາງຄືນ ເຮັດກິດຈະກຳກັບລູກ. 8 ໂມງກາງຄືນເປັນຕົ້ນໄປ ຄວນຜ່ອນໄຟລົງເບົາໆ, ລົມກັບລູກເບົາໆ ເພື່ອກະກຽມການເຂົ້ານອນ. ສາມ ຝຶກສະມາທິໃຫ້ລູກເພື່ອໃຫ້ບໍ່ວອກແວກໃນການເຮັດສິ່ງອື່ນ. ການທີ່ນັກຮຽນຄົນໃດຄົນໜຶ່ງ ຫຼື ລູກຄົນໃດຄົນໜຶ່ງຈະມີສະມາທິທີ່ດີ ໝາຍເຖິງວ່າຕ້ອງຈົດຈ່ອເຮັດສິ່ງໃດສິ່ງໜຶ່ງຕັ້ງແຕ່ເລີ່ມຕົ້ນຈົນສຳເລັດໄດ້ດີ ແລະ ບໍ່ວອກແວກໄປເຮັດສິ່ງອື່ນ. ສອນໃຫ້ລູກຮູ້ວ່າສິ່ງໃດເປັນສິ່ງທີ່ສຳຄັນທີ່ສຸດໃນຊີວິດ. ຖ້າຫາກວ່າການເຮັດວຽກບ້ານ ຫຼື ຖ້າຫາກວ່າການທົບທວນຄືນບົດຮຽນແມ່ນສິ່ງທີ່ສຳຄັນໃນມື້ນີ້, ກໍຄວນໃຫ້ລູກເຮັດຈົນໃຫ້ແລ້ວ, ແລ້ວຈຶ່ງໃຫ້ລູກໄປເຮັດສິ່ງອື່ນ. ເພາະສະນັ້ນ ພໍ່ແມ່ຈະຕ້ອງໄດ້ເຝົ້າເບິ່ງຢ່າງລະອຽດລະອໍ, ເຝົ້າເບິ່ງຢ່າງໃກ້ຊິດຕິດແທດ, ໃຫ້ກຳລັງໃຈກັບລູກ. ສີ່ ຝຶກໃຫ້ລູກອອກກຳລັງກາຍ ແລະ ຫຼິ້ນກິລາ. ທ່ານສາດສະດາຈານ ປອ ເວັນດີ້ ຊູຊູກິ ສາດສະດາຈານຊື່ດັງຢູ່ມະຫາວິທະຍາໄລນິວຢອກ ເພິ່ນຢັ້ງຢືນແລ້ວວ່າ ການອອກກຳລັງກາຍເປັນໄລຍະເວລາຫຼາຍໆປີ ຈະເຮັດໃຫ້ເດັກມີສະໝອງດີ, ສະໝອງໄວ. ຍ້ອນວ່າການອອກກຳລັງກາຍຫຼາຍໆເດືອນ ຫຼາຍໆປີສະສົມກັນ ໃຫ້ລູກເຮັດທຸກໆມື້, ມື້ລະ 30 ຫາ 60 ນາທີນັ້ນ ຈະເຮັດໃຫ້ສະໝອງດ້ານໜ້າ frontal lobe ຂອງລູກ ພັດທະນາການດີ, ຈະເຮັດໃຫ້ລູກມີສະມາທິສູງຂຶ້ນ, ຈະເຮັດໃຫ້ລູກມີຄວາມກະຕືລືລົ້ນຂຶ້ນ ແລະ ຈະເຮັດໃຫ້ລະບົບຄວາມຈຳໄລຍະຍາວທີ່ເອີ້ນວ່າ hippocampus ຂອງລູກ ຈື່ຈຳໄດ້ດີ, ຈື່ຈຳໄດ້ຫຼາຍນັ້ນເອງ. ຫ້າ ຝຶກໃຫ້ລູກກິນອາຫານດີ ມີສຸຂະພາບ. ອີງຕາມບົດຄົ້ນຄວ້າວິໄຈຫຼາຍໆບົດ, ເພິ່ນໄດ້ຢັ້ງຢືນແລ້ວວ່າ ອາຫານການກິນຊ່ວຍໃຫ້ລູກສະຫຼາດ 50% ແລະ ລະບົບການຮຽນການສອນຢູ່ໂຮງຮຽນຊ່ວຍໃຫ້ລູກສະຫຼາດ 50%, ເຄິ່ງໜຶ່ງຕໍ່ຄົນເຄິ່ງໜຶ່ງ. ເພາະສະນັ້ນ ພໍ່ແມ່ບໍ່ຄວນຖືເບົາ, ຄວນຝຶກແອບໃຫ້ລູກກິນອາຫານທີ່ດີ ເຊັ່ນ ໝັ່ນກິນເຕົ້າຫູ້, ກິນບຣອກໂຄລີ, ກິນໄຂ່, ກິນໄກ່ ແລະ ກິນປາທີ່ມີສານໂອເມກາ 3 ໂອເມກາ 9 ທີ່ໄປບຳລຸງສະໝອງຫຼາຍໆ. ກ່ອນກິນອາຫານ 1 ຊົ່ວໂມງ ບໍ່ຄວນໃຫ້ລູກກິນຂອງຫວານ ເພາະຈະເຮັດໃຫ້ລູກກິນອາຫານບໍ່ໄດ້ດີ. ເຮົາຄວນຫຼີກລ່ຽງບໍ່ໃຫ້ລູກກິນອາຫານທີ່ມີແປ້ງຫຼາຍ ເຊັ່ນ ເຂົ້າປຽກ, ເຝີ ແລະ ໝີ່ເຫຼືອງຕ່າງໆ. ຄູເຊັງຂໍທົບທວນຄືນຫ້າເຄັດລັບໃນການໃຫ້ລູກຮຽນດີຮຽນເກັ່ງ. ໜຶ່ງ ຝຶກໃຫ້ລູກໃຊ້ປະສາດສຳຜັດຫ້າຢ່າງໃນເວລາດຽວກັນ. ສອງ ຝຶກໃຫ້ລູກເຂົ້ານອນໄວກ່ອນ 9 ໂມງ. ສາມ ຝຶກໃຫ້ລູກມີສະມາທິບໍ່ວອກແວກກັບສິ່ງອື່ນ. ສີ່ ຝຶກໃຫ້ລູກໝັ່ນຫຼິ້ນກິລາ ແລະ ອອກກຳລັງກາຍ. ຫ້າ ຝຶກໃຫ້ລູກກິນອາຫານດີ ມີສຸຂະພາບ. ຖ້າພວກທ່ານເຮັດໄດ້ ແນ່ນອນລູກຂອງເຮົາຈະເປັນນັກຮຽນເກັ່ງຂຶ້ນແບບມະຫັດສະຈັນ. ຖ້າພວກທ່ານຄິດວ່າຄລິບນີ້ມີປະໂຫຍດ ກະລຸນາກົດໄລ ກົດແຊ ເພື່ອໃຫ້ເກີດພະລັງແຫ່ງການແບ່ງປັນ ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຂໍຂອບໃຈ.